າມກິດຈະກຳເພິ່ນສາມາດສ້າງລາຍຮັບໄດ້ທຸກໆເດືອນ, ລາຍຮັບມີຄວາມສະໝ່ຳສະເໝີທຸກໆເດືອນ, ກໍສາມາດຊຳລະໄດ້ທຸກໆເດືອນ ທັງຕົ້ນ ແລະ ດອກເບ້ຍ. ຂໍ້ດີ ຈຳນວນໜຶ່ງ ເຊິ່ງຈະມີການຄຳນວນອອກມາແບບນີ້ນະຄັບ ຄືກຳໄລເນາະ ກຳໄລ ສົມມຸດວ່າເຂົາມີ ຕ້ອງຮູ້ຈັກຄຳນວນໂຕນີ້ ແລະ ຮູ້ຈັກທີ່ໄປທີ່ມາຂອງການຄຳນວນໂຕນີ້ເນາະ. ໝົດປີລະ ທີ່ດອກໄດ້ 5 ລ້ານ ເປັນຊັ້ນວ່າໃຜກໍຕາອ່ອນ ກໍຄືແທ້ 50 ລ້ານນະ. ບ້ານ ບ້ານແມວ ໂຮງແມວ ແລ້ວກໍໜ້າບ້ານ. ລົງພື້ນຖານວຽກເນາະ ເພື່ອເກັບກຳຂໍ້ມູນຕ່າງໆ ເພື່ອຈະຊີ້ແນະ ຫຼື ໃຫ້ທີ່ເປັນທີ່ປຶກສາໃຫ້ແກ່ສະມາຊິກແຕ່ລະທ່ານ ດຳເນີນວຽກງານແນວໃດ. ໂອ້ ດຽວນີ້ຂ້ອຍຢາກເປັນສະມາຊິກ ຂ້ອຍຢາກເຮັດກິດຈະກຳ ແຕ່ຂ້ອຍບໍ່ຮູ້ຊິເຮັດຫຍັງ. ທາງຝ່າຍນີ້ສາມາດໃຫ້ຄຳຊີ້ແນະ ໃຫ້ເປັນທີ່ປຶກສາໄດ້ເນາະ. ຝ່າຍນີ້ ຖ້າເປັນການຕະຫຼາດໃຫ້ພ້ອມ ຖ້າເປັນຜູ້ໂຄສະນາ ເປັນຜູ້ເຜີຍແຜ່ພ້ອມ ແລ້ວເປັນຜູ້ກວດສອບພ້ອມເນາະ ວ່າເຮັດແທ້ ເຮັດແທ້ທຳຈິງບໍ່ ຫຼັງຈາກເອົາເງິນໂຕນີ້ໄປ. ພາກສ່ວນວິຊາການເນາະ ເຂົາຈະຖາມວ່າ ປັດຈຸບັນນີ້ນະ ລາວມີກຳໄລນະ ໃນເຮັດທຸລະກິດເທົ່າໃດ? ລາວກໍວ່າ ປັດຈຸບັນນີ້ລາວມີອາຊີບຂາຍນ້ຳ ມີກຳໄລຕໍ່ເດືອນແມ່ນ 2 ລ້ານ 5 ຕົວຢ່າງ ໂດຍຕ້ອງການທຶນໃນການສ້ອມແປງເຮືອນ 10 ລ້ານເນາະ ຫຼືວ່າເປັນການຄຳນວນຂອງ ໂຄງການມັນມັກງ່າຍ ງ່າຍເນາະ. ທີ່ເວົ້າບາງທີໃນຂໍ້ຕົກລົງນີ້ນະ ທ່ານວາງໃສ່ເທົ່າໃດເໝາະແນວໃດ ກໍເພິ່ນເວົ້າບາງທີນີ້ ການຄ້າເນາະ ຄັນວ່າໃນຄະນະກວດສອບການຄ້າຫັ້ນ ມັນໃຜຊິເໝາະສົມໃນລົງການຕະຫຼາດ ທ່ານໃດເນາະ ແລະ ຄະນະສິນເຊື່ອ ຜູ້ໃດທີ່ຊີ້ນຳວຽກສິນເຊື່ອນີ້ ໃນຫ້າທ່ານ ຫົກທ່ານໃນຂໍ້ຕົກລົງຫັ້ນນະ ເອົາຜູ້ໃດຊີ້